ສະບາຍດີທຸກຄົນ, ຂ້ອຍຊ່າງໂຢ ຊ່າງກີຕາ. ໂອເຄ ມື້ນີ້ມີພາລະກິດສຳຄັນ ສຳຄັນກວ່າເຮັດກີຕາເດີທຸກຄົນ. ມື້ນີ້ເຮົາຈະໄປຢອດເຂົ້າເດີ ຢອດເຂົ້າຢູ່ນາ. ໂອເຄ ດຽວມາຕິດຕາມເບິ່ງເດີ ວ່າຈະເປັນແນວໃດເນາະ. ມ່ວນແນ່ນອນສຳລັບມື້ນີ້. ພ້ອມແລ້ວທຸກຄົນ, ມື້ນີ້ເຮົາຈະໄປຢອດເຂົ້າເດີ ໄປຢອດເຂົ້າຢູ່ນານະ. ໂອເຄ ນີ້ ດຽວມາເບິ່ງບັນຍາກາດ ບັນຍາກາດລອບໆນະ. ອັນນີ້ຍັງບໍ່ທັນຮອດນະ ມາເຄິ່ງທາງນະ. ຢຸດພັກຜ່ອນເລັກນ້ອຍ. ຕອນນີ້ບັນຍາກາດກຳລັງດີເລີຍນະ, ກົກໄມ້ ກົກໄມ້ໃບຫຍ້າກະກຳລັງຂຽວງາມ. ນີ້ຄືເສັ້ນທາງທີ່ເຮົາກຳລັງຈະໄປນະ. ແລະນີ້ກໍຄືເຄື່ອງມື ເຄື່ອງຢອດເດີ. ໂອເຄ ດຽວມາຕິດຕາມເບິ່ງນະ ມື້ນີ້ຈະເປັນແນວໃດ. ຕອນນີ້ກໍພັກທ່ຽງເນາະ. ມາໆ ພີ່ນ້ອງ ກິນເຂົ້ານຳກັນເດີທຸກຄົນເດີ ກິນເຂົ້າທ່ຽງ. ປາກະປ໋ອງ ກະປ໋ອງປາ. ອາຫານບ້ານນອກ. ມື້ນີ້ກະຢອດເຂົ້າເນາະ ກະໃກ້ຈະແລ້ວແລ້ວເດີ ຍັງບໍ່ຫຼາຍ. ຕອນນີ້ເຮົາກະພັກຜ່ອນເດີທຸກຄົນເດີ. ຮູ້ສຶກວ່າຝົນຊິຕົກລົງມາແລ້ວເດີ. ດຽວຈະລົງ ດຽວກໍຈະລົງໄປຢອດເຂົ້າອີກກ່ອນເນາະ ເພາະວ່າຢ້ານຝົນຕົກເດີ. ຖ້າຝົນຕົກດຽວມັນຈະຢອດບໍ່ໄດ້ເນາະ ມັນຈະປຽກ. ຕອນນີ້ເຮົາກະມາພັກທ່ຽງກ່ອນເນາະທຸກຄົນເນາະ. ອັນນີ້ກະບັນຍາກາດໂດຍລອບເດີ. ນີ້ ລົມກຳລັງພັດເຢັນສະບາຍ ຕາມສະໄຕຊາວນາ. ມາ.